ວ້າວ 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 ມາ ມາ ເອົາອັນ ເອົາ ມາ ເອົາລົງມາ ລົງມາພຸ້ນ ຈັກອັນນັ້ນມາໃຫ້ເອີຍ ໄປ ຂຶ້ນອັນນັ້ນກ່ອນ ຂຶ້ນມ້ຽນຢູ່ເທິງກ່ອນ ພີ່ນ້ອງເອີຍເນາະ. ເອົາເງິນອັນນີ້ກໍເປັນເງິນຂອງພໍ່ສົມນຶກຄືເກົ່າເດີຫຼ້າເດີ. ໂດຍ ຊື້ເປັນພວກນ້ຳພວກຫຍັງເນາະ ອາຫານນີ້ແຫຼະເນາະ. ຝາກອັນນ້ອງໃຈດີ ອັນຂອບຄຸນທາງພໍ່ສົມນຶກເພິ່ນແດ່ເດີຫຼ້າເດີເນາະ ອວຍພອນອວຍໄຊໃຫ້ພໍ່ເພິ່ນແດ່ເດີເນາະ. ເອົາ ຂອບບຸນຂອບຄຸນພໍ່ສົມນຶກທີ່ຝາກເງິນມາຊື້ນ້ຳ ຊື້ນ້ຳ ແລະ ຊື້ນ້ຳຫວານແດ່. ອາຫານການກິນນີ້ແຫຼະເນາະ ຊື້ອາຫານການກິນ ແລະ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ເນາະ ກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາເນາະ ໄດ້ຊື້ນ້ຳເນາະ ນ້ຳດື່ມພີ່ນ້ອງ ແລ້ວກະນ້ຳອັດລົມເນາະ ແລ້ວກະໂຟມພີ່ນ້ອງ ແລ້ວກະຈອກເນາະ ມາໃຫ້ທາງນ້ອງໃຈດີເພິ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນຊິຂຶ້ນບ້ານໃໝ່ນີ້ແຫຼະພີ່ນ້ອງ ຊື້ກະກຽມໃຫ້ເພິ່ນເນາະ. ຕອນນີ້ກະເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະມີແຕ່ຊິໄປລົມກັບນ້ອງໃຈດີເພິ່ນກ່ອນ ແລ້ວກະກັບແມ່ເພິ່ນແຫຼະເນາະ ວ່າເພິ່ນໄປເລົ່າຄົນລະບໍ່ ຫຼືວ່າແນວໃດເນາະ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງພໍ່ສົມນຶກຫຼາຍໆເດີ ທີ່ໃຫ້ເນາະ ຊື້ອາຫານການກິນ ຂຶ້ນບ້ານໃໝ່ນ້ອງເພິ່ນນີ້ແຫຼະເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຈະເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ພໍ່ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມຄອບຄົວເນາະ. ມີແຕ່ສິ່ງດີໆເຂົ້າມາເດີພໍ່ເດີເນາະ. ເອົາ ດຽວເຂົ້າໄປຫາທາງນ້ອງອັນໃຈດີເພິ່ນກ່ອນເນາະ ບໍ່ຮູ້ວ່າເພິ່ນກະກຽມຫຍັງແດ່ແລ້ວເນາະ ພີ່ນ້ອງເອີຍເນາະ. ເຕັນນີ້ໄດ້ບໍ່ ຫຼືວ່າແນວໃດເນາະ ທາງບ່າວດີເພິ່ນໄປຖາມໃຫ້ແລ້ວບໍ່ເນາະ. ເອົາ ໄປຫາເພິ່ນຢູ່ເຮືອນເພິ່ນພຸ້ນແຫຼະພີ່ນ້ອງ ແລ້ວກະຈັ່ງເອົາອັນນ້ຳ ແລ້ວກະນ້ຳອັດລົມລົງເນາະ ພີ່ນ້ອງເນາະ. ໄປຫານ້ອງເພິ່ນກັນເລີຍ ພີ່ນ້ອງເອີຍເນາະ. ຕອນນີ້ກະມານີ້ແຫຼະ ໂອ້ ບ່າວບຸນກັບລຸງໜວດຢູ່ນີ້ເນາະ ຊະເນາະ. ພີ່ນ້ອງ ສະບາຍດີ ສະບາຍດີ ສະບາຍດີເດີ ທາງສາວລີ. ລົມເລື່ອງ ຮະ ຄວາມແສງສະຫວ່າງຫວາ ຄວາມແສງສະຫວ່າງ ຕ້ອງມອບຄວາມແສງສະຫວ່າງ ຄືອີ່ຫຍັງ ເລື່ອງລົມເລື່ອງໄຟ ແຕ່ບໍ່ມີບໍ່ ແບບວ່າງົບປະມານທີ່ວ່າເຫຼືອໆ ລົງເຫຼືອຫຍັງມາຊື້ໄຟໂຊລາເຊວມາໃສ່ຫັ້ນນະ. ໂຊລາເຊວອັນໜຶ່ງຢູ່ນີ້ໄປໃສແລ້ວ ຢູ່ນີ້ບໍ່? ຍັງຢູ່ນີ້ບໍ່? ສ່ອງເທື່ອ ມື້ຂຶ້ນນອນນະເນາະ ຢາກໃຫ້ມັນ ນີ້ຍ້າຍຕົວນີ້ຂຶ້ນໄປ ອັນ ຂຶ້ນໄປກໍໄດ້ ມັນມີຢູ່ອັນໜຶ່ງເດ້. ຍ່າງໄປໝ່ອງຄັນໄດທາງນັ້ນ ແລ້ວຂ້ອຍເບິ່ງກ່ອນ ຄັນວ່າມັນເຫຼືອຂ້ອຍກໍຊິຊື້ມາໃຫ້ອີກອັນໜຶ່ງເດີ. ພໍດີເປັນສອງອັນກັບໂຕເກົ່າທີ່ເຮົາຊື້ມາໃຫ້ກ່ອນໜ້ານັ້ນ ພີ່ນ້ອງເອີຍເນາະ. ຊິໄປຊື້ມາ ສົມມຸດວ່າງົບອີ່ຫຍັງມັນເຫຼືອແລ້ວ ຂ້ອຍກໍຊິ ເພາະວ່າເຮືອນໂຕນີ້ເຮົາບໍ່ໄດ້ຢູ່ເປັນເຮືອນຄົວຊື່ແຫຼະ ຍ້າຍເຮືອນໃຫຍ່ ແມ່ນ ຍ້າຍໄປເຮືອນໃຫຍ່ກໍໄດ້. ເອົາໄປເຮືອນໃຫຍ່ເປັນສອງອັນເລີຍ ຍັງໄຟທາງໄຟຄັນໄດຫັ້ນນະ. ແມ່ນ ຊິສະຫວ່າງຂຶ້ນອີກເນາະ. ໂຕໜຶ່ງກໍປະມານ ຊ່ວງຂ້ອຍຊື້ມາໃຫ້ເທົ່າໃດຕອນນັ້ນ 6 ແສນ ແສນປາຍບໍ່ຕອນນັ້ນ ປະມານ 1000 ບາດນະ ພີ່ນ້ອງເອີຍເນາະ ປະມານນັ້ນແຫຼະ. ມັນກໍຢູ່ນຳຂະໜາດຄືກັນ ວັດມັນເທົ່າໃດເດ້. ສົມມຸດວ່າວັດມັນຫຼາຍມັນກໍແພງຫັ້ນນະເນາະ. ເອົາເບິ່ງກ່ອນເນາະ ຄັນວ່າງົບອີ່ຫຍັງພຽງພໍ ມັນເບິດ ມັນພໍເບິດແລ້ວກໍຊິອັນນັ້ນເນາະ. ດຽວອັນນັ້ນເພິ່ນຊື້ມາເພີ່ມໃຫ້ເພິ່ນ. ຕອນນີ້ມັນກໍອັນໃຊ້ດີຢູ່ແລ້ວຫວາ? ມັນຮອດແຈ້ງຢູ່ບໍ່? ໂດຍໆ ເຮືອນນ້ອງແພງຈິງໄຟ ຕິດໄຟຂ້າງເຮືອນຍັງວ່າໄຄແນ່ເນາະ ບໍ່ໄດ້ສ່ອງມາ ໄຟຂ້າງນີ້ເນາະ. ແມ່ນ ຍັງບໍ່ໄດ້ໃສ່ ໄດ້ໃສ່ແຕ່ຫວ່າງເຮືອນ. ກໍມີ ເພິ່ນໄປຕິດແຕ່ຟາກນັ້ນ. ເພິ່ນ ອັນຈິງໆນະ ໄປຕິດຢູ່ຟາກທາງນັ້ນ ອັນດອດໄຟຕົວໜຶ່ງເນາະ ຈິງໆເນາະ. ມຸມນີ້ບໍ່ໄດ້ອັນນັ້ນ ພີ່ນ້ອງເອີຍເນາະ. ຕິດ ຖ້າວ່າຕິດຄັນນີ້ວ່າສ່ອງມາເຫັນແນ່ ໄດ້ສ່ອງໄດ້ແສງສະຫວ່າງຢູ່ເນາະ. ແມ່ນ ເລີຍວ່າໄປລົມເບິ່ງກັນກ່ອນ. ບໍ່ໄດ້ມີໄຟໃຊ້ກໍບໍ່ມີບັນຫາ ພີ່ນ້ອງເອີຍເນາະ. ນີ້ໂຊລາເຊວຕົວນີ້ກໍໃຊ້ໄດ້ປົກກະຕິ ລາວວ່າເນາະ. ລືມຖາມ ລືມຖາມ ຍ້າຍມາຊ່ອງນີ້ກໍໄດ້ເນາະ. ຍ້າຍອັນ ຕິດນີ້ຊ່ອງ ອັນຕິດ ເອົາມາຕິດໃສ່ມຸມນີ້ນະ ໃຫ້ມັນສ່ອງມຸມນີ້ກໍໄດ້ ສາວລີເອີຍ. ຕົວເຮືອນ ນີ້ ເອົາມາມຸມນີ້ນະ ໃຫ້ມັນສະຫວ່າງ ສ່ອງສະຫວ່າງມາເຮືອນຫຼັງນີ້ ເຮືອນຫຼັງໃຫຍ່ເຈົ້ານີ້. ແລ້ວແນມງົບມັນເຫຼືອ ຂ້ອຍກໍຊິອັນນັ້ນມາໃຫ້ເຈົ້າໂຕໜຶ່ງ ເອົາໃຫ້ເຈົ້າອັນໃຊ້ ຫຼືວ່າເຮົາເບິ່ງ ໃຊ້ໝ່ອງນີ້ເນາະ ນີ້ເນາະ ໃຫ້ມັນສ່ອງເຂົ້ານີ້ເນາະ. ອັນແຝງມັນເດ້ ແຝງມັນເອົາໄວ້ຢູ່ພີ້ບໍ່ ຕົ້ນນີ້ບໍ່ ນີ້ເນາະ ເອົາໄວ້ຢູ່ຕົ້ນນີ້ເນາະ. ຂ້ອຍວ່າໂອເຄ ຂ້ອຍເນາະ ມັນຕົ້ນນີ້ ແລ້ວກໍສາຍໄຟມັນຈັກແມັດ ສາຍໄຟມັນນີ້ເຮີ ມັນຊິເຖິງຢູ່ບໍ່ ສົມມຸດວ່າເອົາໄວ້ຢູ່ຕົ້ນນັ້ນ ຫຼືວ່າຊິເອົາແຜງມັນຂຶ້ນໄປປະໄວ້ຢູ່ເທິງພຸ້ນບໍ່? ສົມມຸດວ່າຊື້ມານະ ຮະ ຮະ ແມ່ນ ກໍຕ້ອງໄດ້ຍ້າຍຄືເກົ່າອະ. ເສົາອັນນັ້ນກໍໄດ້ ຂຸດເອົາເສົາອັນນັ້ນເນາະ ເສົາອັນໄມ້ເກົ່ານີ້ ໄມ້ນີ້ນີ້ ເຮົາກໍມາຂຸດມຸມນີ້ເອົາໄວ້ນີ້ ແຖວນີ້ ໃຫ້ມັນຕາກແດດມຸມນີ້ນະ ເອົາຂຶ້ນໄປພຸ້ນ. ມັນສ່ອງເຂົ້າໄປເລີຍບໍ່? ແມ່ນນະ ມັນ ສ່ອງເຂົ້າມາເຕັມໆເລີຍນະ. ເຮົາອັນນັ້ນ ເອົາຕົວນັ້ນຂຶ້ນໄປໄວ້ຢູ່ເທິງໂລດນະລຸງ. ເອົາດອກມັນເອົາຂຶ້ນໄປໄວ້ຢູ່ເທິງ ເອົາໄວ້ຢູ່ໃນແຈນີ້ ຫຼືວ່າຈັ່ງໃດກໍໄດ້. ສົມມຸດວ່າ ນີ້ ເອົາຂຸດມຸມນີ້ເນາະ ຢ້ານແຕ່ງົບມັນຫັ້ນແຫຼະເບິດ ພີ່ນ້ອງເອີຍເນາະ. ຊື້ອາຫານການກິນກະຖືວ່າເຕີບໜຶ່ງແຫຼະ. ເບິ່ງກ່ອນ ເບິ່ງ ເບິ່ງກ່ອນ ແລ້ວວຽກກ່ອນ. ສົມມຸດມັນເຫຼືອຈັກເລັກຈັກນ້ອຍ ຂ້ອຍຊິຊື້ມາໃຫ້ ເພາະວ່າຢາກໄດ້ເຕັນອີກນີ້. ບ່າວດີລາວໄປເວົ້າແລ້ວບໍ່ເຕັນນະ? ເຕັນບໍ່ຍາກດອກ ບ້ານກະດັບນີ້ກໍໄປຕອນແລກ. ກໍໄປ ບາງທີເຂົາເຈົ້າມີງົງມີງານ ເຂົາເຈົ້າ ໂອ້ ເຂົາເຈົ້າໄປບໍ່ໄດ້ໃດ ຕ້ອງໄປຖາມເຂົາເຈົ້າແມ່ນແຫຼະ. ເທື່ອມີງານ ສະບາຍດີ ສະບາຍ ແມ່ນແຫຼະ. ສົມມຸດເຂົາເຈົ້າມີງານໝ່ອງອື່ນນີ້ກໍບໍ່ໄດ້ໃດເນາະ. ເວລາແຄ່ມື້ນີ້ ມື້ນີ້ເດ້ນີ້ ມື້ອື່ນກໍພາກັນແຊວໆຢູ່ເດ້ ມື້ອື່ນນີ້. ເມື່ອເຊົ້າດີໄປ ຈັກໜ້ອຍກໍໄດ້ບໍ່? ຈັກໜ້ອຍ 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 ຈັກໜ້ອຍ. ອັນນີ້ແລ້ວວຽກແລ້ວຫຍັງກໍໄປ ອັນນັ້ນກໍໄປເລີຍກໍໄດ້. ມັນຢູ່ໃກ້ໆນີ້ ຂີ່ລົດຈັກໄປແປັບດຽວກໍຮອດ. ໄດ້ກໍຕອນແລງໄປໃຫ້ລາວມາ ຕອນແລງໆກໍໃຫ້ເຂົາເຈົ້າມາກາງໃຫ້ໂລດແຫຼະນີ້ ກາງອັນນີ້ 4-5 ໂມງກໍມາກາງໂລດແຫຼະ. ນີ້ກໍກາງໄດ້ເດ້ເນາະ ກາງບໍ່ຫັ້ນນະ ບໍ່ກາງກໍໄດ້ ຕາລາງກໍມີເນາະ ແຕ່ວ່າ ຖ້າມັນໄດ້ກາງນີ້ກໍໄດ້. ບໍ່ ຄະແນນວ່າກາງມຸມນີ້ໄດ້ ກາງໝ່ອງນີ້ເລີຍເນາະ ເອົາກາງໝ່ອງນີ້ເລີຍ ໄປຮອດພີ້ເນາະ ເອົາແນວນີ້ຍາວໄປແບບນີ້ເນາະ ໄດ້ຄືກັນ ຊິເປັນຫຍັງ ມັນກໍຊິ ສົມມຸດວ່າຂາມັນກໍຊິຕົກພີ້ ສົມມຸດ ແລ້ວກໍຂາຝັ່ງໜຶ່ງກໍຈະຕົກມຸມນີ້ ນີ້ແຫຼະ ເພາະວ່າຝົນຕົກມັນກໍສາຍຂາຕົກມາຊັ້ນແລ້ວກໍ ເອົາມຸມນີ້ເນາະ. ລອງເບິ່ງກ່ອນ ຖ້າມັນໄດ້ກໍ ຖາມອ້າຍເພິ່ນນັ້ນແຫຼະ ຖາມຜູ້ທີ່ວ່າເພິ່ນກາງເຕັນພຸ້ນແຫຼະ ຄັນວ່າໄດ້ເຮົາກໍເອົາກາງມຸມນີ້ເລີຍ ໝ່ອງໜ້າບ້ານໃຈດີນີ້ເນາະ. ສ່ວນໜຶ່ງກໍເຂົ້າຕາລາງເຮືອນເນາະ. ສ່ວນໜຶ່ງກໍເອົາເຂົ້າຕາລາງເຮືອນ ນັ່ງໂຕະກໍເອົານັ່ງໄດ້ນະ ຢູ່ໃນພຸ້ນເນາະ ເຂົ້າໄປນັ່ງຢູ່ພຸ້ນເນາະ. ໄດ້ຢູ່ ກະກຽມຫຍັງແດ່ແຫຼະ ໄດ້ຫຍັງແດ່ແລ້ວ ໃຈດີ? ຍັງບໍ່ໄດ້ຫຍັງ. ຮະ? ຍັງບໍ່ໄດ້ຫຍັງ ບໍ່ຮູ້ນະ ເອົາງ່າຍໆ ຍັງບໍ່ຮູ້. ເບິ່ງຕອນແລງກ່ອນ. ໂອ້ຍ ຜັກບົວຫົວຫອມເດ້ ໄດ້ແລ້ວບໍ່? ຍັງ. ຊິໄປຫາຂໍແລ້ວບໍ່? ຊິພາກອງເມໄປດຽວນີ້ແຫຼະ ລົດເຂົ້າໄປແຕ່ເຊົ້ານີ້ເດ້. ມື້ເຊົ້ານີ້ເຮົາໄປກັບແມ່ເຮົາໄປຫຍິບຊີ້ນ ແລະໄປບອກອັນນັ້ນ ໄປບອກເຂົາ. ບໍ່ ມາແລງນະ ບ່າວຢາກຮູ້ວ່າຄົນຊິມາຫຼາຍສ່ຳໃດ ແລ້ວບ່າວຊິໄດ້ຈັດອັນພວກອາຫານຖືກຫັ້ນນະ ພວກລາບພວກຫຍັງຫັ້ນແຫຼະ. ແບບວ່າເລື່ອງດຽວກັນ ຄົນດຽວກັນບໍ່? ເຄືອດຽວກັນບໍ່? ຊິມາເຮືອນນ້ອງແຕ່ຈິງ ອັນດຽວກັນບໍ່? ແມ່ນ ແບບ ຄົນລາວນະ ບໍ່ແມ່ນດຽວກັນ ແຕ່ເປັນຄົນລະເຄືອ ຄົນດຽວກັນ. ບໍ່ ແຕ່ວ່າຊິມາສ່ຳເຮືອນເຈົ້ານີ້ບໍ່ ຫຼືວ່າໜ້ອຍກວ່າເຮືອນໃຈດີ ເອີຍ ໜ້ອຍກວ່າເຮືອນຈິງໆບໍ່? ບໍ່ຮູ້ຄືກັນ. ຖາມ ແບບນັ້ນທ່ານຖາມ ພໍເຂົາເລືອກແບບແຕ່ເຊົ້ານີ້ເຂົາໄປບອກແລ້ວ. ຕ້ອງໄປຖາມແມ່ຕູ້ເພິ່ນເນາະ. ໄປຖາມວ່າ ພໍເຂົາເລືອກ ຖາມອັນບ່າວດີພຸ້ນແຫຼະ ລາວເປັນຄົນໄປເລົ່າເນາະ. ໂດຍ. ອັນລາວໄປໄດ້ຈັກຫຼັງຄາເຮືອນແລ້ວ? ໂດຍ. ເນາະ ຫຼືວ່າໄປຮອບເຊົ້ານີ້ຈົບຮອບແລງເລີຍບໍ່ ຫຼືວ່າລາວຢູ່ຢູ່ບໍ່ຊະ ບ່າວດີຕອນນີ້? ບ່າວດີ ບ່າວດີ. ຮ້ອງບ່າວດີມາ ອັນແມ່ຕູ້ໃຫ້ບ່າວດີມາພີ້ແດ່ຕູ້. ອະດີ ອະດີ ບໍ່ ໂອເຄ ເປີດລຽງ. ພໍ່ນ້ອງລ້ຽງນະ ໄປແລ້ວບໍ່? ກຳລັງຊິມາ. ໂອ້ ໄປແລ້ວ ໄປແລ້ວ. ກຳລັງມາພີ້. ແຕ່ເຊົ້ານີ້ໄປລາວແລ້ວ ຄົນຢ້ານໄປ. ໂອ້. ກໍນັ້ນແຫຼະ ກໍຢາກຮູ້ວ່າລາວໄປເລົ່າຮອບດຽວ ຮອບແລງລາວບໍ່ໄດ້ໄປບໍ່ຫັ້ນນະ. ແບບຢາກຮູ້. ນ້ອງລ້ຽງກັບແມ່ເຖົ້າໄປບອກ ບ້ານກະຫານ. ເມື່ອຍປະ? ໂດຍ ກໍໄປ ນ້ອງລ້ຽງໄປກັບແມ່ຕູ້ບໍ່ມື້ວານນີ້? ໄປລາວຄົນ. ສະບາຍດີ ສະບາຍດີ ມາພີ້. ຈະໄປອັນນັ້ນບໍ່? ຈະໄປລາວຄົນບໍ່? ໂດຍ. ອັນ ຂໍອະນຸຍາດໄປ ບອກພີ່ນ້ອງຄືແບບເກົ່າຫັ້ນແຫຼະ. ຫຼາຍບໍ່? ຫຼາຍບໍ່? ບໍ່ຫຼາຍສ່ຳໃດ ສ່ຳແບບເຮົາຕ້ອງເຮືອນຕົວຈິງນີ້ນະ. ສ່ຳນັ້ນເນາະ. ແມ່ນ. ອາຫານກໍປະມານ 30 ເນາະ 30 ຊຸດເນາະ 30 ປາຍຊະ. ເຮົາບໍ່ໄດ້ບອກຫຼາຍນະ ວ່າ ເອົາ 35 ຊະ. ນີ້ແຫຼະ ເຮົາເຮັດແບບ ເຮົາຊິເຮັດ ມີສຸກມີດິບເນາະ. ໂດຍ ເອົາແບບສຸກແບບດິບໃຫ້ລາວຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ໃຜມັກແບບໃດກໍກິນຫັ້ນນະ. ສົມມຸດວ່າມັກແບບສຸກກໍຂົ້ວເອົາເນາະ. ໂດຍ. ມີແຕ່ຊຸມເຈົ້າໜຶ້ງເຂົ້າເນາະ ເທົ່ານັ້ນແຫຼະ. ໄກ່ຫຍັງຊຸມເຈົ້າກໍມີຢູ່ ຊຸມເຈົ້າກໍເຮັດຕາມທີ່ຮີດຊຸມເພິ່ນນັ້ນແຫຼະ. ໂດຍ. ກໍຄືຮອບແລງຈະບໍ່ໄດ້ໄປອີກບໍ່? ຄືແບບຈົບແລ້ວບໍ່? ບໍ່ໄດ້ໄປເລົ່າເພິ່ນອີກບໍ່? ບໍ່ໄດ້ໄປແລ້ວ ເຮົາມີແຕ່ເຮົາໄປຊື້ໝູຈັກໜ້ອຍນີ້. ຊື້ໝູ. ເຮົາຢາກໃຫ້ເຈົ້າແວະໄປເບິ່ງອັນນັ້ນນຳ ແວະເບິ່ງເຕັນ ແລ້ວກໍ ໂດຍ ຄັນວ່າໄດ້ແລ້ວກໍໃຫ້ເຂົາເຈົ້າມານີ້ເລີຍ. ໂດຍ ມາກາງໃຫ້ເລີຍຍາມແລງເນາະ. ໂດຍ ປະມານນັ້ນ ນັ້ນໄດ້ຕູ້ນ້ອງເອົາຊິ ເຮົາກໍບອກເຂົາ ບອກພໍ່ດວງຕາວ່າຕູ້ ຕູ້ອັນນີ້ກໍແລ້ວແຕ່ເຈົ້າພາບເນາະ. ແມ່ນໆ ຄັນວ່າເຈົ້າພາບມີເງິນກໍ ໂດຍ ມ່ວນ ຢາກມ່ວນກໍມ່ວນເນາະ. ແມ່ນ ນ້ອງໃຈດີມີເງິນຢູ່ບໍ່? ບໍ່ ອັນນັ້ນເຄັນເລື່ອງເງິນທີຫຼັງກໍໄດ້ ຕິດໜີ້ເອົາກໍໄດ້ຕູ້ລາວ. ບໍ່ ເຮົາ ກັນແມ່ໃຈດີນັ້ນ ບາງເທື່ອຂາຍມັນຂາຍນັ້ນລາວເວົ້າກໍໄດ້. ມີເງິນຢູ່ບໍ່? ເງິນເຫຼືອຢູ່ບໍ່ທີ່ໃຫ້ຕອນນັ້ນນະ? ຕອນນັ້ນ ຈັກໃຊ້ເງິນແລ້ວກໍຊື້ຫຍັງ ນະ. ຫ້ວຍ ສະບູແດ່. ໂອ້ ບໍ່ ເຄັນວ່າອີລິນນີ້ ອ້າຍຊິເວົ້ານຳລາວວ່າ ບໍ່ ເຮົາບໍ່ປານໃດດອກ ເຮົາແລ້ວແຕ່ເຈົ້າພາບ. ຊຸມເຮົານີ້ແຫຼະ ແບບໃຫ້ແບບພີ່ນ້ອງນັ້ນແຫຼະ. ຊຸມເຈົ້າຈະມ່ວນກໍມ່ວນ ກໍ ໃຫ້ພີ່ນ້ອງຫຼິ້ນ ກໍໃຫ້ພີ່ນ້ອງມ່ວນກໍຕາມໃຈຫັ້ນນະ. ໂດຍ ຕ້ອງຖາມເຈົ້າພາບເພິ່ນພຸ້ນແຫຼະເນາະ. ໂດຍ ແມ່ນ. ເຈົ້າພາບສອງຄົນນັ້ນແຫຼະ ອອກໃຫ້ ເນາະ. ຕາມເຈົ້າພາບນັ້ນແຫຼະ ບາງເທື່ອກໍວ່າເຮົາຈະເອົາແບບເຮົາຢາກມ່ວນເອງ ເວົ້າໃນຕົງໆໂລດເນາະ. ວ່າ ແບບວ່າຂຶ້ນເຮືອນ ທີມງານແດ່ ເນາະ ຂຶ້ນເຮືອນອັນນ້ອງທັງທີເນາະ. ໂດຍ. ຢາກມ່ວນຢາກຫຍັງກະ ເອົ້າເນາະ ແລ້ວແຕ່ເຈົ້າພາບເພິ່ນແຫຼະພີ່ນ້ອງເອີຍເນາະ. ແລ້ວແຕ່ເຈົ້າພາບເນາະ. ເຮົາກະ ຢາກເຕັ້ນບໍ່ ຢາກຟ້ອນບໍ່? ເອົາ ບໍ່ ເຈົ້າເວົ້າວ່າເຈົ້າຊິຟ້ອນມື້ຂຶ້ນເຮືອນເຈົ້າ ກັບນ້ອງເຕັງຈິງນະ ເຈົ້າໄປຫັດມາແລ້ວບໍ່ ໃຈດີ? ແລະນີ້ຍໍແຍມໝູ່ເຈົ້າກໍບອກ ແລະອັນນີ້ເດັກນ້ອຍສຳຄັນ. ທີມງານເຮົາຮັບ ໜ້າຊິຢູ່ເບິດຄູ່ຄົນຢູ່. ໂດຍ ເນາະ. ໃຫ້ຢູ່ນຳກັນນັ້ນແຫຼະ ຖ້າເບິ່ງນຳກັນພຸ້ນແຫຼະ ພີ່ນ້ອງເອີຍເນາະ. ຈັກໜ້ອຍຈັນອ້າຍຊິໄປຊື້ໝູຈັກໜ້ອຍນີ້. ເຈົ້າກໍແວະເບິ່ງອັນເຕັນໃຫ້ເຮົານຳເດີ. ໂດຍ ໂດຍ ແລ້ວກໍໃຫ້ເຂົາເຈົ້າມາລົງເລີຍຕອນແລງ. ບາງເທື່ອເຮົາຊິໄປດຽວນີ້ ຈະມາແຕ່ເບິ່ງເຕັນແລ້ວກໍເຮົາໄປຊື້ໝູເລີຍ. ເຮົາພາລາວໄປ ເຮົາບາງເທື່ອກໍເຮົາ ຮີດ ຖາມລາວເລີຍ. ຮີດນະ ອັນຄືອັນນັ້ນບໍ່ ຄືກັນກັບອັນນັ້ນບໍ່? ຄືດຽວນັ້ນແຫຼະ. ມັນຕ້ອງມີໝາກພ້າວໃດ໋. ໝາກພ້າວຄືແມ່ສັ່ງບໍ່ມີໝາກພ້າວ. ໝາກພ້າວ ໝາກກ້ວຍ ຕົ້ນກ້ວຍ ຕົ້ນອ້ອຍ ມີເຂົ້າ ມີເຂົ້າເປືອກ ເຂົ້າສານ ມີ ສ່ຳນັ້ນກໍໂອເຄແຫຼະ. ວ່າຊິບອກຕື່ມບາງກະດັບ ໃສ່ກະໂຕກ ແຕ່ເຂົາແມ່ໄປອັນນັ້ນແຫຼະ ເຂົາບາງກະດັບວ່າບໍ່ມີໃຜເອົາໝາກພ້າວ. ອ້າວ ເຂົາຫາຢູ່ໃສ? ຕອນນັ້ນເຮົາເຫັນຢູ່ເຂົາແກ່ໄປຢູ່ຊາຍແດນ ບາງເທື່ອຊື້ຢູ່ຮ້ານ ບາງເທື່ອກໍມີ ບາງເທື່ອເຂົາຂາຍໄປນະ ມັນກໍແພງຢູ່ຮ້ານເນາະ. ແມ່ນ ເຂົາເຈົ້າຂາຍໝາກໜຶ່ງ 25,000 ພຸ້ນເດ້. ບໍ່ນັ້ນແບບວ່າ ຄືເຮົາເວົ້າວ່າ ມັນມີຮີດກໍສາມສີ່ໝາກກໍພໍເນາະ ໃນຮີດມັນເປັນ ມັນຢູ່ແຕ່ຢູ່ແສງມັນເດ້. ແມ່ນ ຫຼາຍກໍໄດ້ ແມ່ນ ຢູ່ແສງມັນກໍງາມ. ໃສ່ຫຼັກ ຕາມຈິງກໍປະມານເກົ້າໝາກພໍດີງາມ. ສ່ຳມັນລອງຊື້ຊິນັ້ນຢູ່ກະດາດ. ແມ່ນ ມັນຊິເລກເກົ້າເດ້. ໂດຍ ບໍ່ເກົ້າກໍປະມານເຈັດຊະ. ເນາະ ປະມານນັ້ນເນາະ. ໂດຍ ໂດຍ ເອົາມາຈອດພີ້ກໍໄດ້ບ່າວບຸນ ເພາະວ່າຊິເອົານ້ຳລົງເດ້. ໂດຍ. ພີ່ນ້ອງເອີຍເນາະ ພໍດີວ່ານ້າບ່າວຊື້ນ້ຳດື່ມ ແລ້ວກໍນ້ຳສົ້ມມາໃຫ້ນ້ອງ ໂດຍ ເພິ່ນ ແລ້ວກໍມີກ່ອງໂຟມເນາະ ກ່ອງໂຟມ ແລ້ວກໍເປັນພວກຈອກພວກຫຍັງຫັ້ນແຫຼະ ເອົາມາແລ້ວເອົາຂຶ້ນໄວ້ຢູ່ຫ້ອງພຸ້ນເດີ. ອັນໃຈດີ ເອົາຂຶ້ນໄວ້ຢູ່ຫ້ອງໃດຫ້ອງໜຶ່ງກໍໄດ້ເນາະ. ບັດ ພີ່ນ້ອງເອີຍເນາະ ຕອນນີ້ກໍຖ້າບ່າວບຸນເພິ່ນກ່ອນເນາະ ບ່າວບຸນເພິ່ນໄປຂັບລົດມາ ຖອຍຫຼັງເຂົ້າມາພີ້ ພີ່ນ້ອງເອີຍເນາະ. ພວກອາຫານການກິນກະມື້ອື່ນພຸ້ນແຫຼະ ດຽວເຮົາຊິໃຫ້ເພິ່ນເຮັດໃຫ້ຄືເກົ່າ ທາງເອື້ອຍອາລົມດີ ພີ່ນ້ອງເອີຍເນາະ. ກະຊຸມເຈົ້າກໍມີແຕ່ເຮັດແຕ່ພວກໝູພວກໄກ່ເທົ່ານັ້ນເນາະ. ໂດຍ ໂດຍ. ແບບວ່າມັນຈັ່ງແບບແບ່ງໆກັນຫັ້ນນະ ພີ່ນ້ອງເອີຍເນາະ ຊ່ອຍກັນເຮັດເນາະ. ເອົາເນາະ ເອົາ ຖ້າບ່າວບຸນກ່ອນຈັກໜ່ອຍເນາະ. ໂດຍ ໂດຍ. ມາພີ່ນ້ອງເອີຍເນາະ ຕອນນີ້ກໍມາແລ້ວ ໄປ ມາບ່າວດີ ຂໍໄມ້ແດ່ໜ້ອຍໜຶ່ງເນາະ ຄົນໂລດບາດນີ້. ວ້າວ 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 ມາ ມາ ເອົາອັນ ເອົາ ມາ ເອົາລົງມາໂລດບ່າວບຸນ. ຈັກອັນນັ້ນມາໃຫ້ເລີຍ. ໄປ ຂຶ້ນອັນນັ້ນກ່ອນ ຂຶ້ນມ້ຽນຢູ່ເທິງກ່ອນ ພີ່ນ້ອງເອີຍເນາະ. ຈິງໆ ອັນບໍ່ຈັບກໍຢ່າເຈົ້ານະ ມືກ້ອງກໍຢາກຈັບ ພີ່ນ້ອງເອີຍ. ຂຶ້ນໄວ້ຢູ່ເທິງພຸ້ນແຫຼະ ເອົາໄວ້ຢູ່ຫ້ອງນອນໝ່ອງໃດໝ່ອງໜຶ່ງເນາະ. ບັດອັນນັ້ນກ່ອນ. ມືກ້ອງກະຢາກອັນນັ້ນ ຢາກຊ່ອຍ ພີ່ນ້ອງເອີຍ ມືກ້ອງກະໄດ້. ນ້ຳ 20 ແພັກ ພີ່ນ້ອງເອີຍເນາະ. ນ້ຳດື່ມນີ້ສຳຄັນເດ້ ຖ້າບໍ່ມີນ້ຳດື່ມນີ້ ໂອ້. ໂອ້ ສອງແພັກເລີຍນ້ອງລຽງ ພີ່ນ້ອງເອີຍ ໜັກບໍ່? ກ່ອງໂຟມ ມາ ນ້ຳແດງນີ້ ຕຸກໜຶ່ງນີ້ໄດ້ຢູ່ສອງສາມຈອກເນາະ. ອັນແດະເອີຍ ມື້ແລງເມຍມາ ເອົາມາຕູ້ເດີ. ຮຽບຮ້ອຍ ພີ່ນ້ອງເອີຍເນາະ. ນ້ຳ ມາພີ້ກ່ອນໜ້ອຍໜຶ່ງເນາະ. ຈະມືດໆແດ່ເດ້ພີ່ນ້ອງເອີຍ. ເປີດໃຫ້ມັນແຈ້ງກ່ອນ. ຄືເພິ່ນ ໂຕເຢັນ ຈະດີບໍ່ຮູ້ວ່າເພິ່ນຊິ ອັນນ່າ ເອົາ ຕົກລົງເລືອກຫ້ອງໄດ້ແລ້ວບໍ່? ຫ້ອງນັ້ນ ຫ້ອງນັ້ນເນາະ. ເບິ່ງນີ້ກ່ອນ ຮ້ອນອີ່ຫຼີ. ຄືມັນ ເປີດນີ້ກ່ອນ. ນັ່ງກ່ອນ ນັ່ງກ່ອນ ບາດນີ້ພີ່ນ້ອງເອີຍເນາະ ນັ່ງລົມກັບໃຈດີກ່ອນ. ມາ ໂອ້ຍ ພີ່ນ້ອງເອີຍ. ຂໍອະນຸຍາດແດ່ເນາະ ພີ່ນ້ອງເອີຍເນາະ. ຜູ້ໃດແຫຼະ? ເປັນໃດ ຊິຂຶ້ນບ້ານມື້ອື່ນແລ້ວເດ້ ຕື່ນເຕັ້ນບໍ່ຕອນນີ້? ໂດຍ. ໄປຫຍິບສິ້ນຍັງບໍ່ໄດ້ບໍ່ ຫຼືວ່າແນວໃດ? ຫຼືວ່າໄດ້ແລ້ວ? ໄດ້ແລ້ວ ມື້ນີ້ນະໄປຫຍິບສິ້ນແມ່ເຖົ້າ. ຫຍິບສິ້ນແມ່ເຖົ້າ? ໂດຍ. ອໍ ຂ້ອຍເຫັນເຈົ້າຢູ່ ເຈົ້າຜ່ານໄປ ຂ້ອຍຄິດວ່າເຈົ້າໄປໃສ ເຈົ້າໄປພາແມ່ຕູ້ໄປຫຍິບສິ້ນບໍ່? ໂດຍ. ເລີຍໄປຢູ່ເຮືອນນ້ອງໄຊເລີຍ. ໂດຍ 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 ຢ່າລືມໄປເລົ່າອ້າຍປັອບເດີ. ໂດຍ. ຂຶ້ນບ້ານໃໝ່ ວານນີ້ລາວມາບອກແນ່ ບອກອີກ ບອກອີກກໍໄດ້. ເລົ່ານຳເດີ ນ້ອງຊຸງນ້ອງໄຊຫັ້ນແຫຼະ ຮອດເພິ່ນນຳເດີ. ໂດຍ ວ່າໄປບອກແລ້ວ ລາວບອກ ບອກເພິ່ນເຊົ້ານັ້ນ. ໂດຍ ໂດຍ ເນາະ ໝູ່ຄູ່ຊຸມເຈົ້າຫັ້ນແຫຼະ ເຈົ້າມີໝູ່ຄູ່ຢູ່ບໍ່? ມີຢູ່. ມີຢູ່ເນາະ. ໝູ່ອາຍຸ 18 ຮະ? 17 ໝູ່ອາຍຸ 16 18. ເອົ້າ ໝູ່ເຈົ້າຄືອາຍຸຫຼາຍກວ່າເຈົ້າ? ຕອນນັ້ນນະ ເຮົາໄປຫຼິ້ນຢູ່ພຸ້ນ ເຮົານອນນຳກັນ ກໍເລີຍລື່ນກັບເຂົາເຈົ້າ. ໂດຍ ເພາະເປັນພີ່ນ້ອງເດ້ ອາຍຸລາວກວ່າອີກ. ຫຼາຍກວ່າກໍບໍ່ມີບັນຫາເນາະ ແບບວ່າເອື້ອຍ ແບບວ່າລຸ້ນເອື້ອຍເນາະ. ໂດຍ ຫຼິ້ນນຳກັນ ເຄີຍນອນນຳກັນບໍ່? ໂດຍ. ຫຼາຍຢູ່ບໍ່ໝູ່ຄູ່ເຈົ້າ? ກໍບໍ່ໄດ້ຫຼາຍປານໃດ ສອງສາມຄົນ ສອງສາມຄົນເນາະ. ໂດຍ. ໂດຍ ໂດຍ ເນາະ. ເອົາ ເງິນອັນນີ້ກໍເປັນເງິນຂອງພໍ່ສົມນຶກຄືເກົ່າເດີຫຼ້າເດີ. ໂດຍ. ຊື້ເປັນພວກນ້ຳພວກຫຍັງເນາະ ອາຫານນີ້ແຫຼະເນາະ. ມື້ອື່ນກໍນ້າບ່າວຊິອັນນັ້ນ ໃຫ້ເພິ່ນເຮັດມາໃຫ້ເນາະ. ກັບລຸ້ນນຳກັນພີ່ນ້ອງເນາະ ມື້ອື່ນວ່າຊິເປັນຈັ່ງໃດ ຂຶ້ນບ້ານໃໝ່ນ້ອງໃຈດີ ນ້ອງໃຈດີເພິ່ນຊິຟ້ອນບໍ່ ຫຼືວ່າຈັ່ງໃດເນາະ ກັບນ້ອງຕິງຈິງເພິ່ນ. ຮະ? ເວົ້າອະໄລບໍ່ເປັນ. ຮະ? ບໍ່ຟ້ອນບໍ່? ຫ້ວຍ ຄືບໍ່ຟ້ອນ ຈະຟ້ອນ ຄືເວົ້າໄວ້ວ່າຊິຟ້ອນວ່າຊັ້ນ. ກ່ຽວກ້ອຍຄັກແນ່ເນາະ. ກ່ຽວກ້ອຍເລີຍ ແຕ່ມັນຍາວບໍ່ໄດ້ເດ້. ຕິງຈິງນີ້ລາວຊ້ອມມາແລ້ວ ຂ້ອຍເບິ່ງນຳມານ. ຂ້ອຍວ່າຊ້ອມ ຂ້ອຍບໍ່ຮູ້. ເຈົ້າຟ້ອນມາແລ້ວບໍ່? ເຈົ້າຊ້ອມມາແລ້ວບໍ່? ຟ້ອນຊິຫຍັງນີ້ ຟ້ອນແບບນີ້ ນີ້ ນະວ່າກໍຊ້ອນຈະດີມື້ນີ້ ຊ້ອນເລີຍ. ຟ້ອນແບບນີ້ ນີ້ ຟ້ອນອ້ອມເຮືອນນີ້ ຟ້ອນໄປຟ້ອນມາ ແລ້ວກໍຍ່າງໄປຍ່າງມາແບບນີ້ກໍໄດ້. ອ້ອມເຮືອນນຳບໍ່? ກ້າບໍ່? ບໍ່ກ້າ. ບໍ່ກ້າ ບອກ FC ໄດ໋ ຈັກໜ້ອຍຮອດມື້ມັນ FC ເພິ່ນຖ້າເບິ່ງໄດ໋. ຖ້າເບິ່ງກ່ອນ ຖ້າບໍ່ເປັນ ເດ້ນະ ບໍ່ຕູນລາວນັ້ນເນາະ. ເຈົ້າເວົ້າໄວ້ກັບບ່າວຕູນບໍ່ແມ່ນບໍ່? ກັບແຕງຈິງບໍ່ແມ່ນບໍ່? ຫື? ພີ່ນ້ອງເອີຍເນາະ ໂອ້ຍ ຮອດມື້ມັນ ໂອ້ຍ ອັນແບບ ຈະວ່າງອຍໆບໍ່ຈັກເນາະ ຄັນບໍ່ໃຫ້ພອນ ຢ້ານບໍ່ເປັນດອກພີ່ນ້ອງ ເບິ່ງຄັກແລ້ວນ້ອງໃຈດີນະເນາະ ແບບວ່າເພິ່ນຢູ່ໂຮງຮຽນເພິ່ນກໍບໍ່ເຄີຍແບບຟ້ອນຫັ້ນນະ ພີ່ນ້ອງເອີຍເນາະ ແມ່ນລະວະ? ໂຮງຮຽນບໍ່ເຄີຍສອນ. ຄືແບບ ຄັນວ່າຄົນເຮົານະໄດ້ຟ້ອນໄດ້ຊ້ອມຕະຫຼອດ ມັນກະຊິເປັນ ມັນກະບໍ່ຍາກ. ມີຄູຜູ້ຍິງຫຼາຍນະ ແມ່ນ ກໍໜ້າຊິຟ້ອນ ແຕ່ວ່າຄູຜູ້ຊາຍອີກກໍສອນນະ. ແບບໃນບ້ານນ້າບ່າວນີ້ ຄືແບບເພິ່ນ ໝູ່ຍິງສ່ຳຊຸມເຈົ້ານີ້ເປັນບໍ່ໄດ້ຟ້ອນ ເວລາແບບມັນຊິມີຜ້າປ່າເດ້ ຜ້າປ່າມາແຕ່ໄທເດ້ ເຂົາເຈົ້າຊິຟ້ອນຕ້ອນຮັບເດ້ ເວລາອັນເຂົາເຈົ້າຂ້າມມາແຕ່ໄທແລ້ວ ເຂົາເຈົ້າຊິກະກຽມ ແລ້ວເຂົາເຈົ້າຊິຊ້ອມໄວ້ປະມານເກືອບເດືອນພຸ້ນແຫຼະ ເປັນເດືອນພຸ້ນແຫຼະ ເວົ້າງ່າຍໆຊະ ແບບເຂົາເຈົ້າ ເພື່ອມັນຊິຟ້ອນເຂົ້າກັນເດ້ ມັນຫຼາຍຄົນເດ້ເນາະ. ອັນນີ້ກໍບໍ່ເປັນກໍບໍ່ເປັນຫຍັງແຫຼະເນາະ ພີ່ນ້ອງ ບໍ່ຕິນ້ອງເພິ່ນແຫຼະເນາະ. ຈັກໜ້ອຍໄປບັງຄັບນ້ອງເພິ່ນ ຈັກໜ້ອຍ ໂອ້ຍ FC ວ່າຈະບັງຄັບນ້ອງຫຼາຍເດີວ່າຊັ້ນ ເອົາອີກແລ້ວພີ່ນ້ອງເອີຍເນາະ. ຟ້ອນບໍ່ເປັນເນາະ. ຢ່າໄປເວົ້າໄດ້ວ່າ ຢ່າໄປເວົ້າກັບບ່າວຕູນໄດ້ວ່າ ອັນນ້າບ່າວເຮົາບໍ່ຟ້ອນເດີນະ ຈັກໜ້ອຍບ່າວຕູນລາວຊິທວງເຈົ້າເດ້. ນ້າບ່າວບໍ່ທວງ ນ້າບ່າວບໍ່ໄດ້ໃຫ້ເຈົ້າຟ້ອນເດ້. ບ່າວຕູນເພິ່ນໃຫ້ເປັນຄົນຟ້ອນເນາະ. ອັນຄັນວ່າບ່າວຕູນໃຫ້ຟ້ອນກໍເນາະ ບ່າວຕູນລາວກໍຢາກເບິ່ງທີມ ໄອ້ FC ກໍຢາກເບິ່ງ ກໍມື້ນີ້ກໍລອງແຫຼະ ລອງຫັດຟ້ອນແຫຼະມື້ນີ້. ບໍ່ ນີ້ປິດຫ້ອງມ້ຽນແລ້ວກໍຟ້ອນແຫຼະ ກັບອັນແຕງຈິງນີ້ ຫັດຟ້ອນ ເປີດໃນຢູທູບເອົາເດ້ເນາະ ແບບວ່າເອົາແບບສ່ຳໃດສ່ຳໜຶ່ງກໍໄດ້ດອກ ກໍບໍ່ຍາກດອກ. ແຕງຈິງກໍມື້ຂຶ້ນເຮືອນວ່າຊິຟ້ອນ ຄືບໍ່ເຫັນຟ້ອນ. ລາວວ່າຊິເຕັ້ນນັ້ນໄປເລີຍ. ບໍ່ຟ້ອນ ຟ້ອນໄດ້ບໍ່ແມ່ນ. ພໍ່ກັບແມ່ກໍ ວ່າຊິໃຫ້ສະແດງຄວາມຮັກຕໍ່ກັນກະຢາກອາຍ ສາວວີກໍໄດ້ ລາວບໍ່ໄດ້ວ່າ ບໍ່ຫອມກັນພີ່ນ້ອງເນາະ. ຕັ້ງແຕ່ຢູ່ນຳກັນມາ ຈະວ່າແບບສອງຄົນບໍ່ເຄີຍຫວານກັນວ່າຊັ້ນເນາະ. ພໍ່ກັບແມ່ເຈົ້າເນາະ ເຈົ້າເຄີຍເຫັນຢູ່ບໍ່ ລາວຫວານກັນ ແບບວ່າຫວານ ແບບວ່າອັນຫອມກຸ້ງຫອມແກ້ມກັນ ບໍ່ມີບໍ່? ພໍ່ກັບແມ່ເຈົ້າ ບໍ່ມີ. ກໍມີແຕ່ຝາກອັນນ້ອງໃຈດີ ອັນຂອບຄຸນທາງພໍ່ສົມນຶກເພິ່ນເດີຫຼ້າເດີເນາະ ອວຍພອນອວຍໄຊໃຫ້ພໍ່ເພິ່ນເດີເນາະ. ເອົາ ຂອບບຸນຂອບຄຸນພໍ່ສົມນຶກທີ່ຝາກເງິນມາຊື້ນ້ຳ ແລະ ຊື້ນ້ຳຫວານແດ່ ຂໍ ອາຫານການກິນນີ້ແຫຼະເນາະ ຊື້ອາຫານການກິນ ແລະ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸເນາະ. ເອີ ດີໃຈນຳນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ແລກໆກັງວົນບໍ່ ເລື່ອງຂຶ້ນເຮືອນນີ້ ແບບຢ້ານບໍ່ມີອາຫົງອາຫານໃຫ້ເພິ່ນກິນ? ໂດຍ ເພາະຄົນ ບາງເທື່ອຄົນກໍມາຫຼາຍ ບໍ່ໄດ້ຫຼາຍປານໃດ. ບໍ່ຫຼາຍ ແຕ່ເຮົາກໍຢ້ານບໍ່ມີໃຫ້ເພິ່ນກິນເນາະ. ໂດຍ ຄະແນນເພິ່ນມາສະແດງຄວາມຍິນດີກັບເຮົາ ເຮົາກໍຕ້ອງ ຢ່າງໜ້ອຍໆກໍຕ້ອງມີແບບມີນ້ຳໃຫ້ເພິ່ນກິນເນາະພີ່ນ້ອງ ແລ້ວກໍມີອາຫານໃຫ້ເພິ່ນກິນຫັ້ນນະພີ່ນ້ອງເອີຍເນາະ. ຄັນວ່າເພິ່ນມາຊື່ໆກໍໄດ້ຢູ່ ແຕ່ກໍເນາະ ກໍບໍ່ມ່ວນເນາະຫຼ້າເນາະ. ໂດຍ ອັນນີ້ມີນ້ຳມີຫຍັງໃຫ້ເພິ່ນກິນແລ້ວກໍໂອເຄແລ້ວພີ່ນ້ອງເອີຍເນາະ. ຄືວ່າອັນນີ້ໂຟມ ອັນນີ້ໃສ່ເຂົ້າໄດ້ນີ້ນະ ເວລາໜຶ້ງເຂົ້າແລ້ວເອົາເຂົ້າອັນຈົກໃສ່ນີ້ເລີຍເນາະ. ເປັນພວກລາບພວກຫຍັງກໍໃສ່ຕົວນັ້ນເນາະ ປະມານ 100 ພີ່ນ້ອງເອີຍເນາະ. ຄົນໜ້າຊິບໍ່ມາຮອດ 100 ຄົນຕິເນາະ. ຂະໜາດເຮືອນເຕັງຈິງກໍຍັງບໍ່ມາຮອດ 100 ເນາະ. ມື້ນັ້ນປະມານ 70-80 ໜ້າຊິໄດ້ປະມານນັ້ນແຫຼະເນາະ. ມື້ຂຶ້ນເຮືອນອີ່ຫຼີກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງເອີຍເນາະ. ດີໆ ກອງໂຟມ ແຕ່ກອງໂຟມນີ້ເຕັມດາວອີກອະ ກອງໂຟມທີ່ເຂົາເກັບເຂົ້ານັ້ນເດ້ ເອົາໄວ້ບໍ່ໃຫ້ມັນ ກອງໂຟມເກັບເຂົ້າມີຢູ່ແລ້ວຫວາ? ບໍ່ມີ. ບໍ່ມີບໍ? ເອົາເວລາຊຸມເຈົ້າໜຶ້ງເຂົ້າແລ້ວ ຊຸມເຈົ້າກໍເອົາເກັບເຂົ້າມ້ຽນເດ້ ບໍ່ມີບໍ? ກອງໂຟມໃຫຍ່ໆເດ້ ໃນເຮືອນເຕັງຈິງມີບໍ່ລະ? ອັນນັ້ນນະ ໄປຢືມເຂົາເຈົ້າມາ. ເອີ ກໍໄປຢືມເອົາແຫຼະ. ໄປຢືມຂອງໃຜ? ອັນໃດ? ຮະ? ຢູ່ບ້ານໃດ? ຈະຢືມ ອັນກໍຕະຕຶກລັດເດ້ ແລ້ວວ່າອັນກໍແປງລົດ ໃຜຊິຮູ້ແປງລົດເນາະ? ອັນນັ້ນ ແປງລົດຢູ່ໃສ? ເອີ ອັນນັ້ນບ້ານນັ້ນຢູ່ບ້ານສະກີນະ. ເອີ ໂອເຄ ໂອເຄ ຊັ້ນເນາະ ມີແຕ່ໄປເບິ່ງເອົາຫັ້ນແຫຼະນະ. ໃຫ້ຊາວສີດອກແຄໄປຢືມໃຫ້. ຊາວສີ ອັນມີແຕ່ວານຊາວສີດອກແຄ ແລ້ວລາວຮູ້ຈັກກັບເພິ່ນເນາະ. ລາວເປັນຄົນຢືມມາ. ເອີ ມີແຕ່ລົມກັບເອື້ອຍເພິ່ນເດີ ລົມກັບເອື້ອຍອັນດອກແຄເດີ ອັນໃຫ້ ລາວຍັງບໍ່ຮູ້ເດ້. ຮະ? ກັນໂຕເທົ່າໃດ? ບໍ່ຮູ້ ບໍ່ຮູ້ກອງໂຟມ. ແມ່ນ. ໂອ້ ມີແຕ່ບໍ່ ໃຫ້ເຕັງຈິງຊ່ອຍອັນລາວແດ່ເດີ. ປະສານກັນຫັ້ນແຫຼະ ຊ່ອຍກັນຫັ້ນແຫຼະພີ່ນ້ອງເນາະ. ເຮັດຈັ່ງໃດມັນຊິ ງານເຮົາຊິລາບລື່ນເນາະ. ຊ່ອຍໆກັນເດີ. ໂອເຄຊັ້ນເນາະ. ເອົາ ສຳລັບຄລິບນີ້ເຮົາກະເນາະ ໃນນາມສະພານບຸນຂອບຄຸນເນາະ ທາງພໍ່ສົມນຶກຫຼາຍໆ ທີ່ໃຫ້ລູກເປັນສະພານບຸນໃຫ້ເດີພໍ່ເດີເນາະ. ຂອບຄຸນເນາະ ທີ່ຊ່ອຍນ້ອງເພິ່ນມາເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນຫຼາຍໆ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ທີ່ຂາດບໍ່ໄດ້ກໍ FC ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງ. ຂອບຄຸນຫຼາຍໆເນາະ ທີ່ເປັນກຳລັງໃຈໃຫ້ທີມງານຊຸມເຮົາເນາະ. ຈົນນ້ອງເພິ່ນໄດ້ເຮືອນໄດ້ຊານຫຼັງງາມຢູ່ ພໍ່ແມ່ພີ່ນ້ອງເອີຍເນາະ. ດີໃຈເນາະ ໃຈດີເນາະ. ໂດຍ. ມາມື້ແລກເນາະ ບໍ່ໄດ້ມີຫຍັງເລີຍພີ່ນ້ອງ ມຸມນີ້ເນາະ. ບາດນີ້ມີເຮືອນຫຼັງງາມໆຢູ່ແລ້ວ ບາດນີ້ ໂອ້ຍ ພີ່ນ້ອງເອີຍເນາະ ຖືວ່າເປັນການດີແຫຼະພີ່ນ້ອງເອີຍເນາະ. ຄັນວ່າພໍ່ກັບມາຢູ່ກັບແມ່ນີ້ ຈັກຊິວ່າຈັ່ງໃດອີກແລ້ວນີ້ເນາະ. ບໍ່ ສົມມຸດວ່າພໍ່ມາຢູ່ກັບແມ່ຊິເປັນຈັ່ງໃດອີກ? ຊິຄຽດບໍ່ ຫຼືວ່າຈັ່ງໃດ? ອັນນີ້ກໍຢູ່ນຳແມ່ຄືກັນເນາະ. ຄັນວ່າແມ່ບໍ່ສົນໃຈກໍ ພໍ່ກໍມາບໍ່ໄດ້ເນາະ. ແມ່ນແລ້ວວ່າໃຈດີ. ໂດຍ. ເອົາ ກໍຕາມນີ້ແຫຼະພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ. ອ້າວ.